ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນພະຫັດ ວັນທີ 11 ມິຖຸນາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ ໃນການນຳສະເໜີຂ່າວເຊົ້າໃນມື້ນີ້. ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າ ພັນງາ. ເຈົ້າ, ເຊົ້າມື້ນີ້ເຊັ່ນເຄີຍ ເຮົາມີຫຼາຍຂ່າວມານຳສະເໜີ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເລີ່ມຕົ້ນດ້ວຍຂ່າວພາຍໃນປະເທດກ່ອນ, ໂດຍເລີ່ມທີ່ຂ່າວບັນດາທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນເຂົ້າຮ່ວມກອງປະຊຸມເວທີອະນາຄົດອາຊຽນຄັ້ງທີ 3 ພາຍໃຕ້ຄຳຂວັນ ການສ້າງອະນາຄົດຮ່ວມກັນ, ສັນຕິພາບ, ຄວາມຈະເລີນຮຸ່ງເຮືອງ ແລະ ປະຊາຊົນເປັນແກນກາງ, ເຊິ່ງຈັດຂຶ້ນໃນລະຫວ່າງວັນທີ 9 ເຖິງວັນທີ 10 ມິຖຸນາ 2026 ນີ້ ທີ່ນະຄອນຫຼວງຮາໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. Ladies and gentlemen, please rise to welcome Thủ tướng Chính phủ Lê Minh Hưng, His Excellency Lê Minh Hưng, Prime Minister of Vietnam. Thủ tướng Vương quốc Campuchia, His Excellency Hun Manet, Prime Minister of Cambodia. Thủ tướng nước Cộng hòa Dân chủ Nhân dân Lào, His Excellency Sonexay Siphandone, Prime Minister of Laos. ກອງປະຊຸມເວທີອະນາຄົດອາຊຽນ ໄດ້ຈັດຕິດຕໍ່ກັນເປັນປີທີ 3 ເພື່ອສືບຕໍ່ປຶກສາຫາລືບັນຫາພົ້ນເດັ່ນທີ່ສົ່ງຜົນກະທົບຕໍ່ພາກພື້ນ ແລະ ສາກົນ, ລວມເຖິງກາລະໂອກາດ ແລະ ສິ່ງທ້າທາຍທີ່ອາຊຽນກຳລັງປະສົບພົບພໍ້ຢູ່ໃນປັດຈຸບັນ, ລະດົມແນວຄວາມຄິດ ແລະ ກິດຈະກຳ ເພື່ອຮັດແໜ້ນຄວາມສາມັກຄີ, ຄວາມເຂັ້ມແຂງ ແລະ ຄວາມເປັນແກນກາງຂອງອາຊຽນ, ຈະເປັນການປະກອບສ່ວນໃນການບັນລຸເປົ້າໝາຍວິໄສທັດປະຊາຄົມອາຊຽນ 2045 ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມສົມບູນພູນສຸກໃນພາກພື້ນ, ໂດຍປິ່ນອ້ອມຫົວຂໍ້ຕ່າງໆ ຄື ໜຶ່ງ ຄວາມເຂັ້ມແຂງ ແລະ ຄວາມສາມັກຄີໃນທ່າມກາງການປ່ຽນແປງຂອງໂລກ. ສອງ ການສົ່ງເສີມຂໍ້ລິເລີ່ມຂອງອາຊຽນໃນການຕ້ານຂໍ້ຂັດແຍ່ງ. ສາມ ການນຳໃຊ້ປັນຍາປະດິດໃນອາຊຽນ, ບໍ່ຖິ້ມໃຜໄວ້ທາງຫຼັງ. ສີ່ ຮູບແບບການພັດທະນາໃນທ່າມກາງການປ່ຽນແປງຂອງໂລກ ແລະ ຫ້າ ເພີ່ມທະວີຄວາມໝັ້ນຄົງດ້ານພະລັງງານໃນສະພາບການໃໝ່. ໃນໂອກາດເຂົ້າຮ່ວມກອງປະຊຸມໃນຄັ້ງນີ້, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດກ່າວຄຳເຫັນໃນພິທີເປີດຂອງກອງປະຊຸມ ຈັດຂຶ້ນໃນວັນທີ 9 ມິຖຸນາ 2026 ຮ່ວມກັບນາຍົກລັດຖະມົນຕີຫວຽດນາມ, ນາຍົກລັດຖະມົນຕີກຳປູເຈຍ, ນາຍົກລັດຖະມົນຕີໄທ, ນາຍົກລັດຖະມົນຕີຕີມໍເລສເຕ ແລະ ເລຂາທິການໃຫຍ່ອາຊຽນ ກ່ຽວກັບວິໄສທັດສຳລັບອະນາຄົດຂອງປະຊາຄົມອາຊຽນ. ກ່ອນອື່ນ, ຂ້າພະເຈົ້າຂໍສະແດງຄວາມຂອບໃຈມາຍັງພະນະທ່ານ ເລ ມິນ ເຮິງ ແລະ ລັດຖະບານ ກໍຄືປະຊາຊົນແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຕໍ່ການຕ້ອນຮັບອັນອົບອຸ່ນ ແລະ ຂໍສະແດງຄວາມຊົມເຊີຍຫວຽດນາມ ຕໍ່ການກະກຽມທີ່ດີເລີດໃຫ້ແກ່ກອງປະຊຸມເວທີອະນາຄົດຂອງອາຊຽນຄັ້ງທີ 3 ປະຈຳປີ 2026 ພາຍໃຕ້ຄຳຂວັນ ການສ້າງອະນາຄົດຮ່ວມກັນ, ສັນຕິພາບ, ຄວາມຈະເລີນຮຸ່ງເຮືອງ ແລະ ຖືເອົາປະຊາຊົນເປັນແກນກາງ. ໃນນັ້ນ, ທ່ານນາຍົກລັດຖະມົນຕີໄດ້ເນັ້ນຄວາມຈຳເປັນໃນການສືບຕໍ່ຮັກສາຄວາມສາມັກຄີພາຍໃນອາຊຽນ ແລະ ຮັດແໜ້ນຄວາມເປັນແກນກາງຂອງອາຊຽນ ເພື່ອກຽມພ້ອມຮັບມືກັບສິ່ງທ້າທາຍຕ່າງໆ ໃນສະພາບທີ່ຫຼາຍພາກພື້ນໃນໂລກຍັງສືບຕໍ່ຜັນແປຢ່າງໄວວາ, ອັນໄດ້ສົ່ງຜົນກະທົບຕໍ່ຄວາມໝັ້ນຄົງດ້ານພະລັງງານ ແລະ ການຮັບປະກັນສະບຽງອາຫານຂອງໂລກ. ຍົກສູງຄວາມເຂັ້ມແຂງຂອງອາຊຽນຢ່າງຮອບດ້ານ ໂດຍການພັດທະນາດ້ານເຕັກໂນໂລຊີດິຈິຕອນ, ປັນຍາປະດິດ, ໂດຍໝູນໃຊ້ເຂົ້າໃນຂົງເຂດການຮ່ວມມືດ້ານກະສິກຳ ແລະ ການພັດທະນາກະສິກຳອັດສະລິຍະ, ເຊິ່ງຈະປະກອບສ່ວນເຂົ້າໃນການຮັບປະກັນຄວາມໝັ້ນຄົງດ້ານສະບຽງອາຫານໃນອະນາຄົດ. ເພີ່ມທະວີການຮ່ວມມືດ້ານການເຊື່ອມໂຍງເຊື່ອມຈອດຢ່າງຮອບດ້ານ ເພື່ອອຳນວຍຄວາມສະດວກດ້ານການຄ້າ ແລະ ຮັບປະກັນໃຫ້ແກ່ການສະໜອງຕ່ອງໂສ້ການຜະລິດ ແລະ ເພີ່ມທະວີການຮ່ວມມືພາຍໃນອາຊຽນ ແລະ ການຮັບປະກັນຄວາມໝັ້ນຄົງດ້ານພະລັງງານ. ໃນໂອກາດນີ້, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຢ້ຽມຢາມທາງການເພື່ອປຶກສາຫາລືກ່ຽວກັບການຮັດແໜ້ນການຮ່ວມມືສອງຝ່າຍນຳກັນກັບສາທາລະນະລັດສັງຄົມນິຍົມຫວຽດນາມ. Xin trân trọng cảm ơn ngài Son Say. Bị sẵn sàng cho những bức ảnh tiếp theo. In the meantime, may I kindly request all Ladies and gentlemen, a round of applause for the resounding success of the opening session of ASEAN Future Forum 2026. And please ໃນຕອນບ່າຍຂອງວັນທີ 9 ມິຖຸນາ 2026 ທີ່ຜ່ານມາ ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຢ້ຽມຄຳນັບສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເດີນທາງຢ້ຽມຢາມຢ່າງເປັນທາງການ ແລະ ເຂົ້າຮ່ວມກອງປະຊຸມເວທີອະນາຄົດອາຊຽນຄັ້ງທີ 3. ໃນໂອກາດນີ້, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ປີຕິຍິນດີເປັນຢ່າງຍິ່ງ ທີ່ໄດ້ເຂົ້າຢ້ຽມຄຳນັບສະຫາຍ ໂຕເລິມ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມທັງໄດ້ສະແດງຄວາມຊົມເຊີຍຢ່າງສຸດໃຈ ແລະ ຕີລາຄາສູງ ທີ່ສະຫາຍ ໂຕເລິມ ທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກພັກ, ລັດ, ສະພາແຫ່ງຊາດ ແລະ ປະຊາຊົນຫວຽດນາມ ໃຫ້ດຳລົງຕຳແໜ່ງເປັນປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 16 ຜ່ານມາ. ທັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງສະຫາຍ ໂຕເລິມ ໃນເດືອນກຸມພາທີ່ຜ່ານມາ ແລະ ຕີລາຄາສູງທີ່ສະຫາຍຫວຽດນາມໄດ້ຈັດກອງປະຊຸມລະດັບສາກົນຕ່າງໆຜ່ານມາ ດ້ວຍຜົນສຳເລັດຢ່າງຈົບງາມ, ອັນໄດ້ສ່ອງແສງໃຫ້ເຫັນເຖິງບົດບາດທີ່ພົ້ນເດັ່ນຂຶ້ນຂອງສາທາລະນະລັດສັງຄົມນິຍົມຫວຽດນາມໃນເວທີພາກພື້ນ ແລະ ສາກົນ. ພ້ອມນີ້, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ນຳເອົາຄຳຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ຄວາມຮັກແພງອັນສະໜິດສະໜົມທ່ານສະຫາຍອ້າຍນ້ອງໃນຄອບຄົວດຽວກັນ ຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຖິງສະຫາຍ ໂຕເລິມ ແລະ ບັນດາສະຫາຍການນຳພັກ, ລັດ ແລະ ປະຊາຊົນຫວຽດນາມທຸກສະຫາຍ. ນອກຈາກນີ້, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຕາງໜ້າໃຫ້ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງ ແລະ ຂອບໃຈຢ່າງຈິງໃຈມາຍັງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນລ້ຳຄ່າ ແລະ ທັນການ ໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດມາ. ໃນການພົບປະຄັ້ງນີ້, ສອງຝ່າຍໄດ້ແຈ້ງສະພາບການພາຍໃນໂດຍຫຍໍ້ຂອງສອງປະເທດໃຫ້ກັນຊາບ ແລະ ໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດທີ່ສອງຝ່າຍຍາດມາໄດ້ໃນໄລຍະທີ່ຜ່ານມາ, ພ້ອມທັງຕີລາຄາຕໍ່ການພົວພັນຮ່ວມມືລະຫວ່າງສອງປະເທດໃນໄລຍະທີ່ຜ່ານມາ, ເຫັນວ່າສືບຕໍ່ມີການຂະຫຍາຍຕົວຕໍ່ເນື່ອງຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ, ໂດຍສະເພາະແມ່ນການພົບປະແລກປ່ຽນຄະນະຜູ້ແທນແຕ່ຂັ້ນສູນກາງຮອດທ້ອງຖິ່ນຢ່າງເປັນປົກກະຕິ. ອັນພົ້ນເດັ່ນແມ່ນສອງສະຫາຍເລຂາທິການໃຫຍ່ປະທານປະເທດລາວ-ຫວຽດນາມ ໄດ້ສຳເລັດການແລກປ່ຽນຢ້ຽມຢາມລັດຖະກິດເຊິ່ງກັນແລະກັນ ພາຍຫຼັງສຳເລັດກອງປະຊຸມໃຫຍ່ຂອງຕົນ, ເຊິ່ງເປັນການຢືນຢັນຄືນເຖິງການຖືສຳຄັນ ແລະ ບຸລິມະສິດຕົ້ນຕໍ ຕໍ່ສາຍພົວພັນແບບພິເສດລາວ-ຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກນີ້. ຄຽງຄູ່ກັນນີ້, ສອງຝ່າຍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງ ທີ່ເຫັນວ່າການຈັດຕັ້ງປະຕິບັດຂໍ້ຕົກລົງຂອງສອງກົມການເມືອງ ກໍຄືຜົນຂອງກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ ສາມາດບັນລຸຕາມເປົ້າໝາຍທີ່ວາງໄວ້ ແລະ ມີຜົນສຳເລັດຫຼາຍດ້ານ. ພ້ອມນີ້, ສອງຝ່າຍໄດ້ເຫັນດີເປັນເອກະພາບຈະສືບຕໍ່ເພີ່ມທະວີການຮ່ວມມືທາງດ້ານການເມືອງໃຫ້ແໜ້ນແຟ້ນ ແລະ ສ້າງຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃນລະດັບສູງສຸດ, ເພີ່ມທະວີການຮັດແໜ້ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອຮ່ວມກັນຮັບມືກັບສິ່ງທ້າທາຍໃໝ່ໃນອະນາຄົດ, ເພີ່ມທະວີການຮ່ວມມືທາງດ້ານການສຶກສາ ເພື່ອຊ່ວຍສ້າງບຸກຄະລາກອນທີ່ມີຄຸນນະພາບແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ທ່ວງທັນກັບຍຸກສະໄໝໃໝ່, ສືບຕໍ່ປະສານສົມທົບກັນຢ່າງແໜ້ນແຟ້ນໃນການຈັດບັນດາກິດຈະກຳ ເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ ກໍຄືຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດ ແລະ 50 ປີການເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືໃນປີ 2027 ທີ່ຈະມາເຖິງນີ້. ໃນໂອກາດດຽວກັນນີ້, ສະຫາຍເລຂາທິການໃຫຍ່ ໂຕເລິມ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມສາທາລະນະລັດສັງຄົມນິຍົມຫວຽດນາມຢ່າງເປັນທາງການ ຂອງພະນະທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະໃນຄັ້ງນີ້, ເຊິ່ງເປັນຄັ້ງທຳອິດ ພາຍຫຼັງດຳລົງຕຳແໜ່ງເປັນນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອີກສະໄໝໜຶ່ງ. ພ້ອມທັງໄດ້ມີຄຳເຫັນຊີ້ນຳໃຫ້ສອງນາຍົກລັດຖະມົນຕີລາວ ແລະ ຫວຽດນາມ ສືບຕໍ່ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງສອງກົມການເມືອງ, ກໍຄືຜົນຂອງກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ, ພ້ອມທັງການຈັດຕັ້ງປະຕິບັດບັນດາໂຄງການຮ່ວມມືທາງດ້ານຍຸດທະສາດທີ່ສຳຄັນຂອງສອງປະເທດ ໃຫ້ປາກົດເປັນຮູບປະທຳຕາມແຜນການທີ່ວາງໄວ້ ເພື່ອເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ ໃຫ້ຈະເລີນງອກງາມ ແລະ ໝັ້ນຄົງທະນົງແກ່ນຕະຫຼອດກາລະນານ. ໃນໂອກາດທີ່ຢ້ຽມຢາມ ແລະ ເຮັດວຽກພ້ອມກັບເຂົ້າຮ່ວມກອງປະຊຸມເວທີອະນາຄົດອາຊຽນຄັ້ງທີ 3 ທີ່ສາທາລະນະລັດສັງຄົມນິຍົມຫວຽດນາມ, ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຖານະປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ໄດ້ມີການພົບປະກັນສອງຝ່າຍກັບທ່ານຮອງເລຂາທິການໃຫຍ່ຜູ້ຕາງໜ້າຂັ້ນສູງສະຫະປະຊາຊາດ ດ້ານວຽກງານການຫຼຸດຜ່ອນອາວຸດ. ໃນວັນທີ 9 ມິຖຸນາ 2026 ທີ່ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ມີການພົບປະກັນລະຫວ່າງທ່ານຮອງນາຍົກລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ສະແດງຄວາມຍິນດີທີ່ໄດ້ພົບປະກັບທ່ານນາງ ອິຊຶມິ ນາກະມິຊຶ ຮອງເລຂາທິການໃຫຍ່ຜູ້ຕາງໜ້າຂັ້ນສູງສະຫະປະຊາຊາດ ດ້ານວຽກງານຫຼຸດຜ່ອນອາວຸດ ແລະ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ອົງການສະຫະປະຊາຊາດ ທີ່ສືບຕໍ່ໃຫ້ການສະໜັບສະໜູນ ແລະ ຮ່ວມມືຢ່າງໃກ້ຊິດກັບສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການກະກຽມເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ທີ່ຈະມີຂຶ້ນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເດືອນກັນຍາ 2026 ທີ່ຈະມາເຖິງນີ້. ທ່ານ ທອງສະຫວັນ ພົມວິຫານ ໄດ້ແຈ້ງໃຫ້ຊາບໂດຍຫຍໍ້ກ່ຽວກັບຄວາມຄືບໜ້າຂອງການກະກຽມຈັດກອງປະຊຸມດັ່ງກ່າວ, ໂດຍໄດ້ເນັ້ນວ່າ ປະເທດລາວເປັນປະເທດທີ່ໄດ້ຮັບຜົນກະທົບຈາກລະເບີດລູກຫວ່ານຢ່າງໜັກໜ່ວງທີ່ສຸດ. ສະນັ້ນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ຈຶ່ງໃຫ້ຄວາມສຳຄັນຢ່າງສູງ ເພື່ອເຮັດໃຫ້ການຈັດກອງປະຊຸມຄັ້ງນີ້ປະສົບຜົນສຳເລັດຢ່າງຈົບງາມ, ທັງເປັນການເສີມຂະຫຍາຍຈຸດປະສົງທາງດ້ານມະນຸດສະທຳຂອງສົນທິສັນຍາດັ່ງກ່າວ. ພ້ອມທັງຖືໂອກາດນີ້ໄດ້ສົ່ງຄຳເຊື້ອເຊີນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຖິງພະນະທ່ານ ອັນໂຕນິໂອ ກູເຕີເຣສ ເລຂາທິການໃຫຍ່ອົງການສະຫະປະຊາຊາດ ເຂົ້າຮ່ວມກອງປະຊຸມ, ພ້ອມທັງສະເໜີໃຫ້ສະຫະປະຊາຊາດສືບຕໍ່ສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການກະກຽມຄວາມພ້ອມຮອບດ້ານ ເພື່ອເປັນເຈົ້າພາບຈັດກອງປະຊຸມສຳຄັນຄັ້ງນີ້ ໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ, ເປັນຕົ້ນແມ່ນການຊຸກຍູ້ການເຂົ້າຮ່ວມຂອງຄະນະຜູ້ແທນຂັ້ນສູງຈາກປະເທດສະມາຊິກ, ປະເທດສັງເກດການ, ອົງການຈັດຕັ້ງສາກົນ ແລະ ອົງການກ່ຽວຂ້ອງອື່ນໆ. ການສະໜັບສະໜູນການຮັບຮອງເອົາເອກະສານສຳຄັນຂອງກອງປະຊຸມ, ການຮັບປະກັນດ້ານສາທາລະນະສຸກ ແລະ ການປະສານງານເພື່ອຕອບໂຕ້ເຫດການສຸກເສີນ, ລວມທັງການສະໜັບສະໜູນທາງດ້ານວິຊາການ ແລະ ການໃຫ້ຄຳແນະນຳດ້ານຕ່າງໆ. ໃນຂະນະດຽວກັນ, ທ່ານຮອງເລຂາທິການໃຫຍ່ຜູ້ຕາງໜ້າຂັ້ນສູງສະຫະປະຊາຊາດ ດ້ານວຽກງານຫຼຸດຜ່ອນອາວຸດ ກໍໄດ້ສະແດງຄວາມຍິນດີທີ່ໄດ້ພົບປະກັບທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ເຊັ່ນດຽວກັນ, ພ້ອມທັງໄດ້ຢືນຢັນວ່າ ຈະສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການກະກຽມເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ແລະ ບັນດາກິດຈະກຳປິ່ນອ້ອມໃຫ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. Almost the direct consequences of the Russian invasion of Ukraine, especially the European countries that used to be really fully committed. ເປີດນຳໃຊ້ໂຄງການກະເປົາແຫ່ງຄວາມຮັກສາກົນ 2026 ປະຈຳລາວ ສະໜັບສະໜູນໂດຍມູນນິທິຈີນ ເພື່ອຊ່ວຍເຫຼືອຜູ້ດ້ອຍໂອກາດ. ໂດຍໃນປີ 2026 ນີ້ມີແຜນແຈກຢາຍກະເປົາຄວາມຮັກສາກົນໃຫ້ແກ່ສາມແຂວງ ຄື ນະຄອນຫຼວງວຽງຈັນ, ແຂວງໄຊສົມບູນ ແລະ ແຂວງຫົວພັນ. ພິທີເປີດໂຄງການກະເປົາແຫ່ງຄວາມຮັກສາກົນ 2026 ປະຈຳລາວ ໄດ້ຈັດຂຶ້ນໃນວັນທີ 9 ມິຖຸນາ ທີ່ໂຮງຮຽນມັດທະຍົມສົມບູນນາຊາຍທອງ ນະຄອນຫຼວງວຽງຈັນ, ໂດຍມີປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ຫວາງ ຊາງ ທີ່ປຶກສາຝ່າຍການທູດ ສະຖານທູດຈີນປະຈຳລາວ, ຜູ້ຕາງໜ້າຈາກມູນນິທິຈີນເພື່ອພັດທະນາຊົນນະບົດ ພ້ອມຄະນະອຳນວຍການ, ຄູອາຈານ, ນອກນັກຮຽນ ແລະ ທ່ານ ເປົ້າ ຊຸນຫຼາຍ ອະດີດນັກກິລາດອກປີກໄກ່ຊື່ດັງຂອງຈີນ ແລະ ໂລກ, ແຊ້ມໂລກທີມຊາຍ ແລະ ທີມປະສົມເກົ້າສະໄໝ ທີ່ມາຮ່ວມສ້າງແຮງບັນດານໃຈໃຫ້ນ້ອງນັກຮຽນ. ໂຄງການກະເປົາແຫ່ງຄວາມຮັກສາກົນ ລິເລີ່ມແຕ່ປີ 2009 ໂດຍມູນນິທິຈີນ ເພື່ອຊ່ວຍເຫຼືອຜູ້ດ້ອຍໂອກາດ, ເປັນໜຶ່ງໃນກິດຈະກຳສົ່ງເສີມຄວາມເມດຕາທີ່ກວ້າງຂວາງ ແລະ ມີຊື່ສຽງ, ໂດຍຊ່ວຍເດັກນ້ອຍນັກຮຽນຊັ້ນປະຖົມສຶກສາໃນອາຊຽນ. ຜ່ານມາເຄີຍປະຕິບັດໂຄງການຢູ່ປະເທດມຽນມາ, ກຳປູເຈຍ, ສາທາລະນະລັດປະຊາຊົນຈີນ, ເຊິ່ງໄດ້ຮັບຜົນສຳເລັດເປັນຢ່າງດີ. ຈາກນັ້ນໄດ້ຂະຫຍາຍການຮ່ວມມືກັບສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເປັນປະເທດໃນຄູ່ຮ່ວມມືໜຶ່ງແລວໜຶ່ງເສັ້ນທາງ ເພື່ອໃຫ້ການຊ່ວຍເຫຼືອນັກຮຽນໃນເມືອງທຸກຍາກ, ເຂດຫ່າງໄກສອກຫຼີກຂອງລາວ, ໂດຍນັກຮຽນທຸກຄົນໃນໂຮງຮຽນຈະໄດ້ຮັບແພນດ້າແພັກໂປຣເຈັກ ຫຼື ຫໍ່ຂອງຂວັນຈາກແຜ່ນດິນແພນດ້າ ສາທາລະນະລັດປະຊາຊົນຈີນ. ໃນປີ 2019 ເປັນຕົ້ນມາ, ໂຄງການໄດ້ຈັດຕັ້ງປະຕິບັດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໄດ້ແຈກຢາຍໃຫ້ໂຮງຮຽນປະຖົມຢູ່ລາວຈຳນວນ 143,552 ຊຸດ, ໃຫ້ໂຮງຮຽນເປົ້າໝາຍ 1,413 ແຫ່ງ, ກວມເອົາ 14 ແຂວງ ແລະ ນະຄອນຫຼວງວຽງຈັນ ເຊັ່ນ ແຂວງວຽງຈັນ, ຫຼວງພະບາງ, ໄຊຍະບູລີ, ຊຽງຂວາງ, ບໍລິຄຳໄຊ, ຄຳມ່ວນ, ຈຳປາສັກ, ຫຼວງນ້ຳທາ, ອຸດົມໄຊ, ສະຫວັນນະເຂດ, ສາລະວັນ, ໄຊສົມບູນ ແລະ ແຂວງຫົວພັນ. ໃນປີ 2023 ໄດ້ຈັດກິດຈະກຳນີ້ທີ່ນະຄອນຫຼວງວຽງຈັນ, ໄດ້ຮ່ວມກັບສະຖານທູດຈີນ, ຄະນະສັນຕິພາບ ແລະ ສາມັກຄີຂອງລາວ, ກົມສາມັນສຶກສາ ແລະ ໃນເດືອນທັນວາປີ 2025 ໄດ້ຈັດກິດຈະກຳນີ້ຢູ່ທີ່ໂຮງຮຽນສຶກສາສົມບູນບ້ານໜອງປີງ, ເມືອງຈັນທະບູລີ, ຮ່ວມມືກັບສະຖານທູດຈີນ, ຄະນະສັນຕິພາບ ແລະ ສາມັກຄີຂອງລາວ. ສ່ວນໃນປີ 2026 ແມ່ນມີແຜນແຈກຢາຍກະເປົາຄວາມຮັກສາກົນໃຫ້ແກ່ສາມແຂວງ ຄື ນະຄອນຫຼວງວຽງຈັນ, ແຂວງໄຊສົມບູນ ແລະ ແຂວງຫົວພັນ. ໃນວາລະການເປີດໂຄງການຄັ້ງນີ້ ໄດ້ມີກິດຈະກຳແນະນຳການຕີດອກປີກໄກ່ໃຫ້ນ້ອງນັກຮຽນ ຈາກທ່ານ ເປົ້າ ຊຸນຫຼາຍ ອະດີດນັກກິລາດອກປີກໄກ່ທີ່ມີຊື່ສຽງຂອງຈີນ ແລະ ໂລກ, ແຊ້ມໂລກທີມຊາຍ ແລະ ທີມປະສົມເກົ້າສະໄໝ ມາຮ່ວມສ້າງແຮງບັນດານໃຈໃຫ້ແກ່ນ້ອງນັກຮຽນ. ໄດ້ສຳເລັດການແຂ່ງຂັນຂົວພາສາຈີນຊັ້ນມັດທະຍົມທົ່ວໂລກຄັ້ງທີ 19 ເຂດແຂ່ງຂັນປະເທດລາວຢ່າງເປັນທາງການ, ເຊິ່ງປີນີ້ແມ່ນພາຍໃຕ້ຫົວຂໍ້ ຕາມຝັນພາສາຈີນ ສານຝັນໄວໜຸ່ມ. ຜົນຂອງການແຂ່ງຂັນ, ຕົວແທນຈາກໂຮງຮຽນປະຖົມ ແລະ ມັດທະຍົມສົມບູນລຽວໂຕ້ ສາມາດຄວ້າໄດ້ລາງວັນຊະນະເລີດອັນດັບໜຶ່ງ, ກາຍເປັນຕົວແທນຂອງລາວທີ່ໄປຮ່ວມຊິງໄຊໃນເວທີລະດັບໂລກທີ່ນະຄອນຫຼວງປັກກິ່ງ ແຫ່ງສາທາລະນະລັດປະຊາຊົນຈີນໃນທ້າຍປີນີ້. ການແຂ່ງຂັນຂົວພາສາຈີນຊັ້ນມັດທະຍົມທົ່ວໂລກຄັ້ງທີ 19 ໄດ້ຈັດຂຶ້ນໃນວັນທີ 5 ມິຖຸນາ ປີ 2026 ໂດຍການຮ່ວມມືລະຫວ່າງໂຮງຮຽນປະຖົມ ແລະ ມັດທະຍົມສົມບູນລຽວໂຕ້ ແລະ ສະຖານເອກອັກຄະລັດຖະທູດຈີນປະຈຳລາວ, ໃຫ້ກຽດເຂົ້າຮ່ວມຂອງທ່ານ ເຕີງ ລີຊຽງ ທີ່ປຶກສາສະຖານເອກອັກຄະລັດຖະທູດຈີນປະຈຳລາວ, ທ່ານ ສົມປະສົງ ຈັນທະວົງ ຜູ້ອຳນວຍການໂຮງຮຽນປະຖົມ ແລະ ມັດທະຍົມສົມບູນລຽວໂຕ້ ພ້ອມຄະນະຜູ້ບໍລິຫານ ແລະ ພາກສ່ວນທີ່ກ່ຽວຂ້ອງ. ນັບຕັ້ງແຕ່ປີ 2008 ເປັນຕົ້ນມາ, ການແຂ່ງຂັນຂົວພາສາຈີນ ໄດ້ຈັດຂຶ້ນຢູ່ລາວເປັນປະຈຳທຸກປີ ແລະ ໄດ້ຮ່ວມເດີນທາງກັບຊາວໜຸ່ມເຍົາວະຊົນລາວຫຼາຍຮຸ່ນຄົນ. ສຳລັບປີນີ້ມີຫົວຂໍ້ຄື ຕາມຝັນພາສາຈີນ ສານຝັນໄວໜຸ່ມ ສະທ້ອນເຖິງຄວາມຮັກ ແລະ ຄວາມມຸ່ງໝັ້ນທີ່ມີຕໍ່ພາສາຈີນຂອງນ້ອງນັກຮຽນ. ປີ 2026 ເປັນປີທີ່ມີຄວາມໝາຍຄວາມສຳຄັນ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ເຮັດໃຫ້ພາສາຈີນຈຶ່ງກາຍເປັນຂົວຕໍ່ອັນສຳຄັນໃນການຮັດແໜ້ນສາຍພົວພັນມິດຕະພາບ ແລະ ເປີດປະຕູສູ່ໂລກກວ້າງ ພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ. ການແຂ່ງຂັນຂົວພາສາຈີນປີນີ້ຖືວ່າມີຄວາມໝາຍເປັນພິເສດ ເມື່ອຈັດຂຶ້ນໃນທ່າມກາງບັນຍາກາດທີ່ສອງປະເທດກຳລັງສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຈີນ-ລາວຄົບຮອບ 65 ປີ, ກໍຄືໄລຍະທີ່ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ການນຳຂັ້ນສູງຂອງລາວ ສຳເລັດການເດີນທາງຢ້ຽມຢາມລັດຖະກິດສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 2 ຫາວັນທີ 6 ມິຖຸນາ. ຫວັງວ່າໃນອະນາຄົດ ຊາວໜຸ່ມເຍົາວະຊົນລາວຈະສືບຕໍ່ຄົ້ນຄວ້າຮ່ຳຮຽນພາສາຈີນ ເພື່ອປະກອບສ່ວນເພີ່ມທະວີສາຍພົວພັນຄູ່ຮ່ວມຍຸດທະສາດຮອບດ້ານ ຕາມທິດສີ່ດີ ແລະ ການສ້າງເປັນຄູ່ຮ່ວມຊະຕາກຳຈີນ-ລາວທີ່ເຂັ້ມແຂງໜຽວແໜ້ນໃນສະພາບການອັນໃໝ່. ໃນນາມສິດເກົ່າຂອງຫຼຽວຕູ້ຈາກແຂວງສະຫວັນນະເຂດເນາະ, ມື້ນີ້ກໍປື້ມປີຕິດີໃຈໄດ້ຮ່ວມງານທີ່ວ່າແຂ່ງຂັນພາສາຈີນເນາະ. ຄັນວ່າພາສາຈີນນີ້ວ່າມາຈາກທົ່ວປະເທດນັກຮຽນເຮົາເນາະ, ພາສາມັນຄືຂົວຕໍ່ເຊື່ອມຕໍ່ລະຫວ່າງຄົນແລະຄົນເນາະ. ອັນນີ້ຂ້າພະເຈົ້າກໍພູມໃຈທີ່ວ່າໄດ້ຮຽນພາສາຈີນ. ພາສາຄືວ່າເຊື່ອມໂຍງເປັນຂົວຕໍ່ໃຫ້ເຊິ່ງຄົນແລະຄົນເຂົ້າໃຈກັນເນາະ. ໃນນັ້ນຍັງທັງວັດທະນະທຳ ປະເພນີ ເຮົາຮຽນຮູ້ເຊິ່ງກັນແລະກັນ ແລະ ທັງທີ່ວ່າພາສາຈີນນີ້ມັນຈະມີບໍ່ ພາສາລາວຄືກັນ ຈະມີທີ່ວ່າຮ່ວມພະລັງກັນ ມັນຈະເປັນແຮງເນາະ ຄວາມສາມັກຄີກັນ. ຮອບຊິງຊະນະເລີດໃນປີນີ້ ແມ່ນການແຂ່ງຂັນຂອງຕົວແທນນັກຮຽນດີເດັ່ນ 17 ນ້ອງ ທີ່ຜ່ານການຄັດເລືອກມາຈາກແປດໂຮງຮຽນຈີນທົ່ວປະເທດ. ການແຂ່ງຂັນໄດ້ແບ່ງອອກເປັນສາມຫົວຂໍ້ໃຫຍ່ຄື ການເວົ້າພາສາຈີນ, ການຕອບຄຳຖາມຄວາມຮູ້ທົ່ວໄປ ແລະ ການສະແດງຄວາມສາມາດພິເສດທາງດ້ານສິລະປະວັດທະນະທຳຈີນ. ເຊິ່ງນັກແຂ່ງຂັນແຕ່ລະນ້ອງໄດ້ງັດເອົາຄວາມສາມາດອອກມາສະແດງຢ່າງມີສີສັນ. ໂດຍກ່ອນທີ່ຊິມາແຂ່ງຂັນໃນຄັ້ງນີ້ ໄດ້ມີການກະກຽມທັງການເຕັ້ນ, ຄວາມສາມາດພິເສດ ແລະກະການເວົ້າເທິງເວທີ, ລວມເຖິງການຕອບຄຳຖາມ. ໂດຍໄດ້ເວົ້າໄປ ໄດ້ສະເໜີກັບກອນຂອງຈີນສາມກອນ ແລະກະໄດ້ເວົ້າເຖິງບັນຫາຄວາມຫຍຸ້ງຍາກ ແລະກະການແກ້ໄຂໃນການຮຽນພາສາຈີນ. ໂດຍຄິດວ່າ ເພາະວ່າກະເຮັດດີທີ່ສຸດເລີຍມື້ນີ້. ສຳລັບຜົນການແຂ່ງຂັນທີ່ສ້າງຜົນງານໄດ້ຢ່າງດີເດັ່ນ ແລະ ຄອງໃຈຄະນະກຳມະການຄື ທ້າວ ອິດທະວົງ ຫົງພັກດີ ຕົວແທນຈາກໂຮງຮຽນປະຖົມ ແລະ ມັດທະຍົມສົມບູນຫຼຽວໂຕ ໄດ້ຮັບລາງວັນຊະນະເລີດອັນດັບທີໜຶ່ງ. ການແຂ່ງຂັນຂົວພາສາຈີນໃນແຕ່ລະປີ ບໍ່ໄດ້ເປັນພຽງແຕ່ການປະຊັນຄວາມສາມາດທາງດ້ານພາສາເທົ່ານັ້ນ, ແຕ່ຍັງເປັນເວທີແຫ່ງໂອກາດອັນສຳຄັນ ໃຫ້ໄວໜຸ່ມລາວໄດ້ສະແດງສັກກະຍະພາບ ແລະ ຈິນຕະນາການຂອງຕົນເອງໄດ້ຢ່າງເຕັມທີ່. ຜົນສຳເລັດຂອງນ້ອງໆໃນມື້ນີ້ ຖືເປັນບາດກ້າວອັນຍິ່ງໃຫຍ່ໃນການບົ່ມສອນທັກສະ ແລະ ຄວາມຮູ້ ເພື່ອກ້າວໄປສູ່ການເປັນບຸກຄະລາກອນທີ່ມີຄຸນນະພາບໃນອະນາຄົດ. ສະມາຊິກພັກ, ພະນັກງານກະຊວງວັດທະນະທຳ ແລະ ການທ່ອງທ່ຽວ ຮັບຟັງປາຖະກະຖາວັນຜ່າວົງປິດລ້ອມກອງພັນທີ 2 ທີ່ທົ່ງໄຫຫີນຊຽງຂວາງ ຄົບຮອບ 67 ປີ ແລະ ວີລະກຳຕົນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳພັກ ແລະ ແນວລາວຮັກຊາດ ຄົບຮອບ 66 ປີ. ການປາຖະກະຖາວັນຜ່າວົງປິດລ້ອມຂອງກອງພັນທີ 2 ທີ່ທົ່ງໄຫຫີນຊຽງຂວາງ ຄົບຮອບ 67 ປີ ແລະ ວີລະກຳຕົນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳພັກ ແລະ ແນວລາວຮັກຊາດ ຄົບຮອບ 66 ປີ ຈັດຂຶ້ນໃນວັນທີ 10 ມິຖຸນາ 2026 ນີ້ ທີ່ຫໍວັດທະນະທຳແຫ່ງຊາດ. ໃຫ້ກຽດປາຖະກະຖາໂດຍ ພົນຈັດຕະວາ ສຸລິນພອນ ຄຳພະຈັນ ຮອງປະທານສະຫະພັນນັກຮົບແຫ່ງຊາດລາວ, ໂດຍໄດ້ຍົກໃຫ້ເຫັນສະພາບການ ແລະ ການເຄື່ອນໄຫວປະຕິວັດ ມູນເຊື້ອອັນສະຫງ່າງາມ ແລະ ອົງອາດກ້າຫານຂອງກອງພັນທີ 2 ຜ່າ ວົງປິດລ້ອມຂອງສັດຕູຢູ່ເຂດທົ່ງໄຫຫີນ ໃນວັນທີ 18 ພຶດສະພາ 1959 ໂດຍການບັນຊາຂອງຄະນະກອງພັນ ພ້ອມດ້ວຍຄອບຄົວພະນັກງານນັກຮົບທັງໝົດ ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ກໍຄືກອງທັບປະຊາຊົນລາວ ໄດ້ສະແດງໃຫ້ເຫັນເຖິງຄວາມບໍລິສຸດຜຸດຜ່ອງ, ຄວາມຈົງຮັກພັກດີ, ຄວາມສາມັກຄີເປັນຈິດໜຶ່ງໃຈດຽວ, ຄວາມອົດທົນ, ໝັ້ນໜຽວ, ບໍ່ຄອນແຄນຕໍ່ການນາບຂູ່ຫຼອກລວງຂອງສັດຕູ, ນ້ຳໃຈສູ້ຮົບອັນພິລະອາດຫານ ແລະ ໄຫວພິບຂອງຄະນະພັກ, ຄະນະບັນຊາ, ພະນັກງານນັກຮົບຂອງກອງພັນທີ 2. ສຸດທ້າຍ, ກອງພັນທີ 2 ພ້ອມດ້ວຍພະນັກງານນັກຮົບ ໄດ້ຜ່າວົງປິດລ້ອມຂອງສັດຕູໄປສູ່ເຂດທີ່ໝັ້ນດ້ວຍຄວາມປອດໄພ. ພ້ອມນັ້ນ, ສະຫາຍໄດ້ຍົກໃຫ້ເຫັນບັນດາມູນເຊື້ອວີລະກຳແຫ່ງການຕໍ່ສູ້ກູ້ຊາດຂອງກອງທັບ ແລະ ປະຊາຊົນລາວບັນດາເຜົ່າທີ່ມີຄວາມອົງອາດກ້າຫານ, ເດັດດ່ຽວໜຽວແໜ້ນ, ມີໄຫວພິບ, ມີຄວາມສາມາດ, ມີຄວາມສາມັກຄີເປັນຈິດໜຶ່ງໃຈດຽວ, ໂດຍພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງບັນດາທ່ານຜູ້ນຳຂອງພັກ ແລະ ແນວລາວຮັກຊາດ. ໃນໄລຍະຜ່ານມາ, ບັນດາວີລະກຳໃນພາລະກິດການຕໍ່ສູ້ບໍ່ຍອມຈຳນົນຕ້ານກັບຈັກກະພັດຜູ້ຮຸກຮານ, ຈົນສາມາດຕີເອົາຊະນະສັດຕູທຸກໂຕທີ່ເຂົ້າມາຮຸກຮານລາວໄດ້, ເຊິ່ງໄດ້ເປັນເຫດການອັນສຳຄັນທາງປະຫວັດສາດຂອງພັກ, ຂອງກອງທັບ ແລະ ປະຊາຊົນລາວ. ເຫດການດັ່ງກ່າວໄດ້ກາຍເປັນບົດຮຽນອັນລ້ຳຄ່າໃຫ້ແກ່ຂະບວນການຕໍ່ສູ້, ໂດຍສະເພາະແມ່ນວີລະກຳຕົນຄຸກຢ່າງມະຫັດສະຈັນຂອງບັນດາທ່ານຜູ້ນຳຂອງພັກ ແລະ ແນວລາວຮັກຊາດ ທີ່ໄດ້ພະຍາຍາມປຸກລະດົມຂົນຂວາຍສາລະວັດທະຫານກອງທັບແຫ່ງລາຊະອານາຈັກລາວ ທີ່ເຂົ້າມາເວນຍາມຄຸກໃຫ້ເກີດມີແນວຄິດຮັກຊາດ, ຕື່ນຕົວເຂົ້າຮ່ວມການປະຕິວັດ ແລະ ເອົາຜູ້ນຳຕົນອອກຈາກຄຸກໂພນເຄັງ, ໂດຍໄດ້ມີການວາງແຜນລະອຽດ ຈຶ່ງສາມາດໂຕນອອກຈາກຄຸກໄດ້ສຳເລັດ ແລະ ເດີນທາງໄປສູ່ເຂດທີ່ໝັ້ນໄດ້ຢ່າງປອດໄພ. ເປີດບັ້ນສອບເສັງຈົບຊັ້ນສຳລັບຊັ້ນມັດທະຍົມຕອນຕົ້ນ ແລະ ຕອນປາຍ ມ.4 ແລະ ມ.7 ປະຈຳສົກຮຽນ 2025-2026. ໂດຍໃນຕອນເຊົ້າຂອງມື້ວັນທີ 10 ມິຖຸນາ 2026 ນີ້, ກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ມີການເປີດບັ້ນສອບເສັງຈົບຊັ້ນ ມ.4 ແລະ ມ.7 ປະຈຳສົກຮຽນ 2025-2026 ທົ່ວປະເທດ. ການສອບເສັງ ມ.4 ແມ່ນເລີ່ມຂຶ້ນແຕ່ວັນທີ 10 ເຖິງວັນທີ 12 ມິຖຸນາ 2026 ແລະ ມ.7 ແມ່ນຈະເລີ່ມຂຶ້ນວັນທີ 17 ເຖິງວັນທີ 19 ມິຖຸນາ 2026 ນີ້. ໂດຍສອບເສັງແມ່ນມີຫ້າວິຊາຫຼັກໃນປີນີ້. ນັກສອບເສັງ ມ.4 ຈຳນວນ 71,427 ຄົນ ແລະ ມ.7 ແມ່ນ 40,722 ຄົນ, ລວມແລ້ວ 112,000 ຄົນ. ໃນນີ້ມີສູນສອບເສັງແມ່ນ 866 ສູນທົ່ວປະເທດ. ພ້ອມກັນນີ້ກໍຍັງມີນະໂຍບາຍໃນການຈັດສອບເສັງຄືນໃຫ້ກັບນ້ອງນັກຮຽນທີ່ມີເຫດຜົນຈຳເປັນ ເຊັ່ນວ່າເຈັບເປັນ ຫຼືວ່າຕິດພາລະກິດໃນນາມຕົວແທນປະເທດ. ກະຊວງສຶກສາທິການ ແລະ ກິລາ ໄດ້ມີການວາງມາດຕະການຮັດກຸມ ເພື່ອເປັນການປ້ອງກັນການຮົ່ວໄຫຼ ແລະ ການທຸດຈະລິດ ໂດຍການໃຊ້ຫົວບົດສອບເສັງສອງຊຸດ ກໍຄືຊຸດ A ແລະ ຊຸດ B ພ້ອມທັງລະບົບກວດຂໍ້ສອບແບບອັດຕະໂນມັດ ແລະ ປະສານງານກັບທາງຫຼາຍພາກສ່ວນ ເພື່ອເປັນການຮັບປະກັນຄວາມໂປ່ງໃສ ແລະ ຍຸຕິທຳ. ພ້ອມກັນນີ້ກໍໄດ້ເນັ້ນໜັກໃຫ້ກັບບັນດານັກສອບເສັງ ຈົ່ງມີຄວາມຊື່ສັດ, ບໍ່ນຳເອົາໂທລະສັບ ຫຼື ອຸປະກອນສື່ສານໃດໆເຂົ້າໄປໃນຫ້ອງເສັງ ແລະ ບໍ່ຫຼົງເຊື່ອຂ່າວປອມກ່ຽວກັບການຊື້ຂາຍຂໍ້ສອບໃນສື່ສັງຄົມອອນລາຍ. ໄດ້ມີພິທີເປີດນຳໃຊ້ແຫຼ່ງທໍລະນີສາດຖ້ຳຝາມື ມໍລະດົກທາງບູຮານວິທະຍາ ແລະ ສິລະປະຖ້ຳ ຢູ່ທີ່ບ້ານຄູນເງິນ ເມືອງຄູນຄຳ ແຂວງຄຳມ່ວນ. ໃນວັນທີ 8 ມິຖຸນາ 2026 ທີ່ຜ່ານມາ, ຢູ່ທີ່ບ້ານຄູນເງິນ ເມືອງຄູນຄຳ ແຂວງຄຳມ່ວນ ໄດ້ຈັດພິທີເປີດນຳໃຊ້ແຫຼ່ງທໍລະນີສາດຖ້ຳຝາມື ມໍລະດົກທາງບູຮານວິທະຍາ ແລະ ສິລະປະຖ້ຳ. ແຫຼ່ງທໍລະນີດັ່ງກ່າວແມ່ນຢູ່ຫ່າງຈາກບ້ານຄູນເງິນໄປທາງທິດຕາເວັນອອກສຽງໃຕ້ປະມານ 1 ກິໂລແມັດ ແລະ ສູງຈາກພື້ນດິນຂຶ້ນໄປຫາຈຸດໝາຍແມ່ນຢູ່ປະມານ 500 ແມັດ, ເປັນແຫຼ່ງສິລະປະເທິງໜ້າຜາຫີນພຽງແຫ່ງຊາດທີ່ມີການສຶກສາຄົ້ນຄວ້າຢ່າງເປັນລະບົບຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານນາງ ເບເນດິກ ເດຊອງ ເອກອັກຄະລັດຖະທູດແຫ່ງປະເທດຝຣັ່ງປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ອິຊາເບລ ມາສເບີກ ປະທານຄະນະກຳມະການຮ່ວມຄຸ້ມຄອງແຫຼ່ງທ່ອງທ່ຽວຖ້ຳໂຊເວແຫ່ງປະເທດຝຣັ່ງ ແລະ ຕາງໜ້າຈາກອົງການເຕຕັກຕິກ ແລະ ບັນດາແຂກທີ່ຖືກເຊີນເຂົ້າຮ່ວມເປັນສັກຂີພະຍານ. ສະຖານທີ່ບູຮານແຫ່ງນີ້ມີການປະສົມປະສານລະຫວ່າງລວດລາຍຢູ່ໃນລະດັບທີ່ມືເອື້ອມເຖິງ ແລະ ລວດລາຍທີ່ຢູ່ສູງຂຶ້ນໄປຫຼາຍແມັດຈາກພື້ນດິນ. ຄວາມສູງບໍ່ເປັນພຽງແຕ່ສິ່ງທ້າທາຍທາງດ້ານເຕັກນິກເທົ່ານັ້ນ, ແຕ່ຍັງເປັນຕົວຈັດລະບຽບໃນການອ່ານຄວາມໝາຍ, ການເຂົ້າເຖິງ ແລະ ການອະນຸລັກຮັກສາຕື່ມອີກ. ເງືອບຜາຫີນແຫ່ງນີ້ມີລັກສະນະຄ້າຍຄືກັບແຜ່ນຈາລຶກທີ່ມີການຂຽນທັບຊັ້ນ, ຮູບຊົງມື, ຮູບຊົງຮ່າງຕ່າງໆ, ເຄື່ອງໝາຍ, ສັນຍະລັກ ແລະ ການເກາະໂຕຂອງຫີນປູນ ແມ່ນໄດ້ຖືກທັບຊ້ອນກັນຕາມກາລະເວລາ. ຮູບມືບາງຮູບແມ່ນຢູ່ສູງເຖິງ 5 ແມັດ ຫຼື ສູງກວ່ານັ້ນ, ໃນຂະນະທີ່ຮູບອື່ນໆແມ່ນຢູ່ໃນລະດັບສູງສຸດທີ່ຂອບເຂດມືຈະເອື້ອມເຖິງ. ການເຂົ້າເຖິງຈຸດເຫຼົ່ານີ້ຄາດວ່າຈະຕ້ອງໄດ້ອາໄສແທ່ນຢືນຕາມທຳມະຊາດ, ການໃຊ້ໄມ້ຍາວ ຫຼື ອຸປະກອນ ແລະ ເຄື່ອງມືຊ່ວຍຍົກຕົວ. ສ່ວນລວດລາຍທີ່ຈຸດສູງສຸດແມ່ນຢູ່ໃນສະພາບທີ່ດີກວ່າ, ຍ້ອນວ່າໄດ້ຮັບຜົນກະທົບໜ້ອຍຈາກການສຳຜັດ ຫຼື ການລົບກວນຂອງມະນຸດ. ຮູບມືແບບເປົ່າສີ່ທັບແມ່ນມີຈຳນວນຫຼວງຫຼາຍທີ່ສຸດ ແລະ ຄອບງຳລວດລາຍທັງໝົດໃນແຫຼ່ງບູຮານແຫ່ງນີ້. ຮູບເຄື່ອງໝາຍສັນຍະລັກ ແລະ ຮູບຊົງຄ້າຍຄືມະນຸດປະກອບຮ່ວມກັນເປັນອີກສອງກຸ່ມໃຫຍ່ທີ່ສຳຄັນ, ຮອງລົງມາແມ່ນຮູບສັດ ແລະ ຮູບມືແບບປະທັບ, ເຊິ່ງແມ່ນຈຳນວນໜ້ອຍກວ່າ, ແຕ່ມີຄວາມສຳຄັນຍິ່ງຕໍ່ການຕີລາຄາຄວາມໝາຍທາງປະຫວັດສາດ. ການຂຶ້ນບັນຊີລາຍຊື່ລວມລວດລາຍທັງໝົດແມ່ນມີເຖິງ 285 ຮູບ. ທ່ານຜູ້ຊົມ, ສຳລັບການເດີນທາງໄປແຫຼ່ງທໍລະນີແມ່ນຈະຕ້ອງໄດ້ນຳໃຊ້ລົດອີແຕນ, ຫຼັງຈາກນັ້ນແມ່ນຍ່າງຂຶ້ນໄປຫາຈຸດທີ່ຕັ້ງຂອງແຫຼ່ງທໍລະນີສາດຖ້ຳຝ່າມື, ເຊິ່ງມີຄວາມສູງຈາກພື້ນດິນແມ່ນຂຶ້ນໄປຫາຈຸດໝາຍຫັ້ນແມ່ນ 500 ແມັດ. ເຫັນແບບນີ້ແລ້ວບອກເລີຍວ່າຈະກາຍເປັນອີກໜຶ່ງສະຖານທີ່ທ່ອງທ່ຽວ ທີ່ເຮັດໃຫ້ນັກທ່ອງທ່ຽວນັ້ນສົນໃຈທີ່ຈະຢາກໄປ, ເພາະວ່າເບິ່ງແລ້ວກໍເປັນຕາຢາກໄປເດ້. ເບິ່ງຄືກັນກັບວ່າມະນຸດເຮົາເອົາຝ່າມືໄປແປະໄວ້ ເຈົ້າ ຕິດໄວ້ຢູ່ໜ້າຜາຫັ້ນ ແຕ່ເນາະ ໃນລວດລາຍຂອງຝ່າມືນັ້ນກໍແຝງໄປດ້ວຍຄວາມໝາຍ ແລະ ຄວາມສຳຄັນ. ເຈົ້າ ມາເບິ່ງກັນທີ່ຂ່າວພິທີປິດຊຸດຝຶກອົບຮົມການຫັດແອບ ແລະ ວິຊາສຶກສາພື້ນຖານປ້ອງກັນຕົວໃຫ້ກັບນັກຮຽນຊັ້ນມັດທະຍົມຕອນປາຍ ມ.7 ຂອງເມືອງລະມາມ ທາງແຂວງສາລະວັນ ປະຈຳສົກສຶກສາ 2025-2026. ໃນພິທີ, ທ່ານຮ້ອຍເອກ ສຸລິສັກ ສີສະເກດ ຫົວໜ້າຂະແໜງການທະຫານທ້ອງຖິ່ນ ໄດ້ຂຶ້ນຜ່ານຜົນສຳເລັດຂອງການອົບຮົມຫັດແອບວິຊາພື້ນຖານ ວຽກງານສຶກສາປ້ອງກັນຊາດ, ປ້ອງກັນຕົວ ພາຍຫຼັງທີ່ໄດ້ດຳເນີນມາເປັນເວລາ 5 ວັນ, ເຊິ່ງມີນັກຮຽນເຂົ້າອົບຮົມໃນຕົວຈິງ 221 ຄົນ, ຍິງ 123 ຄົນ. ການອົບຮົມມີສອງພາກຄື ພາກທິດສະດີຄວາມຮູ້ທົ່ວໄປ ບັນລຸໄດ້ 50 ສ່ວນຮ້ອຍ, ພາກການທະຫານປະຕິບັດຕົວຈິງບັນລຸໄດ້ 45 ສ່ວນຮ້ອຍ, ສະເລ່ຍຜົນໄດ້ຮັບທັງໝົດບັນລຸໄດ້ 95 ສ່ວນຮ້ອຍ. ຜົນສຳເລັດດັ່ງກ່າວສະແດງໃຫ້ເຫັນວ່າ ຄະນະພັກ, ຄະນະບັນຊາ, ກອງບັນຊາການທະຫານເມືອງລະມາມ ແລະ ຄະນະຮັບຜິດຊອບ ໄດ້ເອົາໃຈໃສ່ຊີ້ນຳນຳພາໃກ້ຊິດຕິດແທດຢ່າງຕັ້ງໜ້າ ເຂົ້າໃນໜ້າທີ່ວຽກງານອົບຮົມຫັດແອບ ດ້ວຍຄວາມຮັບຜິດຊອບສູງ ເພື່ອແນໃສ່ຍົກສູງຄວາມຮູ້ຄວາມສາມາດໃຫ້ແກ່ກຳລັງປ້ອງກັນຊາດ, ໂດຍສະເພາະແມ່ນນ້ອງນັກຮຽນໄດ້ຮູ້ຈັກວິຊາສຶກສາພື້ນຖານປ້ອງກັນຕົວ ແລະ ຮັບຮູ້ເຂົ້າໃຈຕໍ່ຄວາມໝາຍ, ຄວາມສຳຄັນຂອງວິຊາພື້ນຖານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຮອບດ້ານ. ໃນຕອນທ້າຍ, ທ່ານ ດາວີ ສວຍທະລັງສີ ເລຂາພັກເມືອງ ກໍໄດ້ຮຽກຮ້ອງໃຫ້ນ້ອງນັກຮຽນທັງໝົດ ຈົ່ງກຳແໜ້ນເນື້ອໃນບົດຮຽນທີ່ໄດ້ອົບຮົມຫັດແອບ ເພື່ອນຳໄປຈັດຕັ້ງຜັນຂະຫຍາຍເຂົ້າໃນໜ້າທີ່ວຽກງານຕົວຈິງ ໃຫ້ໄດ້ຮັບຜົນສູງ, ເອົາໃຈໃສ່ກຳແໜ້ນແນວທາງປ່ຽນແປງໃໝ່ຂອງພັກ, ກົດໝາຍຂອງລັດ ແລະ ລະບຽບວິໄນຂອງໂຮງຮຽນ, ເພີ່ມທະວີຄວາມສາມັກຄີພາຍໃນພາຍນອກ ໃຫ້ເປັນປຶກແຜ່ນກວ້າງຂວາງ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ຕິດພັນກັບຄວາມຮູ້ຄວາມສາມາດໃນການສືບຕໍ່ຮ່ຳຮຽນວິຊາສະເພາະ ເພື່ອພັດທະນາຕົນເອງໃຫ້ກາຍເປັນນັກຮຽນດີ, ນັກຮຽນເກັ່ງ ທີ່ມີວິໄນຂອງໂຮງຮຽນ. ເມືອງຮຸນ ແຂວງອຸດົມໄຊ ປະກາດຮັບຮອງສາມບ້ານເປັນບ້ານວັດທະນະທຳ. ພິທີໄດ້ຮັບຟັງບົດລາຍງານການປະເມີນຜົນການສ້າງບ້ານໃໝ່, ບ້ານຜາງາມ ແລະ ບ້ານເພຍເລັງ ເປັນບ້ານວັດທະນະທຳໃໝ່, ເຊິ່ງໄດ້ຍົກໃຫ້ເຫັນດ້ານວຽກງານການເມືອງແນວຄິດ ແລະ ການຈັດຕັ້ງ, ວຽກງານເສດຖະກິດ, ການປະເມີນຕາມສີ່ມາດຖານ, ການສ້າງຄອບຄົວ ແລະ ບ້ານວັດທະນະທຳ, ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃນຕໍ່ໜ້າ. ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດວຽກງານກໍ່ສ້າງຄອບຄົວ ແລະ ບ້ານວັດທະນະທຳໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ ແມ່ນຈະເພີ່ມທະວີການສຶກສາອົບຮົມດ້ານວຽກງານການເມືອງແນວຄິດ, ວຽກງານກໍ່ສ້າງພັກ, ພະນັກງານ, ວຽກງານແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ວຽກງານດ້ານອື່ນໆ ໃຫ້ໄດ້ຮັບຜົນສູງ. ໂອກາດດຽວກັນນີ້ກໍໄດ້ມອບໃບຢັ້ງຢືນຄອບຄົວວັດທະນະທຳໃຫ້ບ້ານໃໝ່ຕາເສັງນາເສັງດີ ຈຳນວນ 197 ຄອບຄົວ, ບ້ານຜາງາມຕາເສັງຮຸນວິໄລ ຈຳນວນ 80 ຄອບຄົວ, ບ້ານເພຍເລັງຕາເສັງຮຸນວິໄລ ຈຳນວນ 117 ຄອບຄົວ ແລະ ເປັນກຽດມອບໃບຢັ້ງຢືນບ້ານວັດທະນະທຳໃຫ້ບ້ານໃໝ່ຕາເສັງນາເສັງດີ ອັນດັບທີ 79, ບ້ານຜາງາມຕາເສັງຮຸນວິໄລ ອັນດັບທີ 80 ແລະ ບ້ານເພຍເລັງຕາເສັງຮຸນວິໄລ ອັນດັບທີ 81 ຂອງເມືອງ. ໃນໂອກາດນີ້, ທ່ານ ສົມດີ ເຕັງເບຍຈື່ ເລຂາຄະນະບໍລິຫານງານພັກເມືອງຮຸນ ໄດ້ໂອ້ລົມ. ກ່ອນອື່ນທ່ານໄດ້ຍ້ອງຍໍຊົມເຊີຍອົງການປົກຄອງບ້ານທີ່ໄດ້ເປັນເຈົ້າການໃນການຈັດຕັ້ງປະຕິບັດ ເຮັດໜ້າທີ່ຢ່າງມີຄວາມຮັບຜິດຊອບສູງ ຕາມການມອບໝາຍຂອງຂັ້ນເທິງ, ຕາມແນວທາງນະໂຍບາຍຂອງພາກລັດວາງອອກ, ໂດຍສະເພາະແມ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແມ່ນມີຄວາມສະຫງົບໂດຍພື້ນຖານ, ມີຄວາມເຂັ້ມແຂງ, ໜັກແໜ້ນ, ເສດຖະກິດຄອບຄົວມີການຂະຫຍາຍຕົວ, ມີຄວາມເຂັ້ມແຂງ ແລະ ຮັກສາມູນເຊື້ອຮີດຄອງປະເພນີອັນດີງາມຂອງເຜົ່າໄວ້ເປັນຢ່າງດີ. ແລະ ທ່ານຍັງໄດ້ຮຽກຮ້ອງໃຫ້ປະຊາຊົນຈົ່ງພ້ອມກັນເພີ່ມທະວີຄວາມສາມັກຄີ, ຊຸກຍູ້ສົ່ງເສີມຮີດຄອງປະເພນີອັນດີງາມຂອງເຜົ່າໃຫ້ຍືນຍົງ, ພ້ອມກັນເປັນເຈົ້າການຕ້ານປາກົດການຫຍໍ້ທໍ້ພາຍໃນບ້ານ, ໂດຍສະເພາະແມ່ນບັນຫາຢາເສບຕິດ, ປົກປັກຮັກສາ ແລະ ສ້າງສາພັດທະນາບ້ານໃຫ້ນັບມື້ເພີ່ມຂຶ້ນເລື້ອຍໆ. ໄດ້ມີພິທີປະກາດການຈັດຕັ້ງພະນັກງານນຳພາຄຸ້ມຄອງຂອງທາງຄັງເງິນແຫ່ງລັດແຂວງຜົ້ງສາລີ ແລະ ມີພິທີມອບຮັບໜ້າທີ່ລະຫວ່າງຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີຜູ້ເກົ່າ ແລະ ຜູ້ໃໝ່. ໃນພິທີ ທ່ານ ນາງ ວຽງແກ້ວ ສິດທິວົງ ຮອງຫົວໜ້າກົມຈັດຕັ້ງກະຊວງການເງິນ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງການເງິນເລກທີ 1881/ກງ ລົງວັນທີ 21 ພຶດສະພາ 2026 ວ່າດ້ວຍການແຕ່ງຕັ້ງພະນັກງານຮັບໜ້າທີ່ໃໝ່ຢູ່ຄັງເງິນແຫ່ງລັດປະຈຳແຂວງຜົ້ງສາລີ ໂດຍໄດ້ແຕ່ງຕັ້ງທ່ານ ນາງ ບົວຈັນ ແກ້ວວິໄລ ຮອງຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີ ເປັນຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີ, ທ່ານ ໂພໄຊ ແກ້ວສຸວັນ ຫົວໜ້າຂະແໜງບັນຊີ ແລະ ກວດກາ ເປັນຮອງຫົວໜ້າຄັງເງິນແຫ່ງລັດປະຈຳແຂວງຜົ້ງສາລີ. ຜ່ານຂໍ້ຕົກລົງຂອງກະຊວງການເງິນເລກທີ 1993/ກງ ລົງວັນທີ 29 ພຶດສະພາ 2026 ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງພະນັກງານຮັບໜ້າທີ່ໃໝ່ຢູ່ຄັງເງິນແຫ່ງລັດປະຈຳແຂວງຜົ້ງສາລີ ໂດຍແຕ່ງຕັ້ງທ່ານ ວິລະເດດ ສຸດທິລາດ ເປັນຫົວໜ້າຂະແໜງບໍລິຫານຈັດຕັ້ງ ແລະ ກວດກາ, ທ່ານ ນາງ ວອນມະນີ ແກ້ວອິນດາ ເປັນຮອງຫົວໜ້າຂະແໜງຈັດຕັ້ງບໍລິຫານ ແລະ ການເງິນ, ແຕ່ງຕັ້ງທ່ານ ສຸລິວັນ ຄົດສີ ເປັນຫົວໜ້າຂະແໜງບັນຊີ ແລະ ກວດກາ, ທ່ານ ສຸກສະຫວາດ ຄົມເພັດ ເປັນຮອງຫົວໜ້າຂະແໜງບັນຊີ ແລະ ກວດກາ, ທ່ານ ນາງ ວັນຄຳ ແກ້ວວິໄລ ແລະ ທ່ານ ນາງ ສົມມາລີ ສີສົມບັດ ເປັນຮອງຫົວໜ້າຂະ ການນຳແຂວງຫຼວງພະບາງ ແລະ ແຂວງກວາງນິງ ສາທາລະນະລັດສັງຄົມນິຍົມຫວຽດນາມ ພົບປະແລກປ່ຽນບົດຮຽນການພົວພັນຮ່ວມມືສອງຝ່າຍ. ໂອກາດການພົບປະ ສະຫາຍ ບຸນເຫຼືອມ ມະນີວົງ ໄດ້ຕາງໜ້າໃຫ້ການນຳ ແລະ ປະຊາຊົນບັນດາເຜົ່າໃນທົ່ວແຂວງ ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ໃນການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນແຂວງກວາງນິງ ເປັນການປະກອບສ່ວນອັນສຳຄັນເຂົ້າໃນການພົວພັນຄູ່ຮ່ວມມືຮອບດ້ານ ລະຫວ່າງແຂວງຫຼວງພະບາງກັບແຂວງກວາງນິງ ໃຫ້ນັບມື້ແໜ້ນແຟ້ນເຂົ້າສູ່ລວງເລິກກວ່າເກົ່າ, ພ້ອມທັງລາຍງານສະພາບລວມຈຸດພິເສດຂອງແຂວງຫຼວງພະບາງໂດຍຫຍໍ້ ໃຫ້ຄະນະຜູ້ແທນແຂວງກວາງນິງຮັບຮູ້ ແລະ ຕີລາຄາສູງຕໍ່ບັນດາຜົນງານທີ່ຄະນະພັກ, ຄະນະນຳ ແລະ ປະຊາຊົນແຂວງກວາງນິງ ໄດ້ຮ່ວມມືກັນຈັດຕັ້ງປະຕິບັດບົດບັນທຶກຊ່ວຍຈຳ ທີ່ທັງສອງແຂວງໄດ້ລົງນາມຮ່ວມກັນໃນໄລຍະຜ່ານມາ, ໂດຍສະເພາະແມ່ນການຊ່ວຍກໍ່ສ້າງຊັບພະຍາກອນມະນຸດ ແລະ ພັດທະນາພື້ນຖານໂຄງລ່າງດ້ານການສຶກສາແກ່ແຂວງຫຼວງພະບາງ, ທັງມີແຜນຈະສືບຕໍ່ໃຫ້ການຊ່ວຍເຫຼືອຕື່ມໃນຕໍ່ໜ້າ, ຖືເປັນການປະຕິບັດ ແນວທາງການຮ່ວມມືຂອງສອງພັກສອງລັດ ທີ່ເລຂາທິການໃຫຍ່ ທອງລຸນ ສີສຸລິດ ແລະ ເລຂາທິການໃຫຍ່ ໂຕເລີມ ໄດ້ຕົກລົງຮ່ວມກັນໃນເມື່ອບໍ່ດົນຜ່ານມາ. ໂອກາດດຽວກັນ, ສະຫາຍ ກວນ ມິງເກືອງ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຈາກການນຳ ແລະ ປະຊາຊົນແຂວງຫຼວງພະບາງ, ທັງລາຍງານສະພາບລວມທ່າແຮງດ້ານເສດຖະກິດຂອງແຂວງກວາງນິງ, ຄະນະຜູ້ແທນແຂວງຫຼວງພະບາງຮັບຮູ້ໂດຍຫຍໍ້ ແລະ ຕີລາຄາສູງຕໍ່ການຮ່ວມມືຂອງແຂວງກວາງນິງກັບແຂວງຫຼວງພະບາງ, ເຊິ່ງເປັນແຂວງທີ່ມີທ່າແຮງຄ້າຍຄືກັນ, ເປັນຕົ້ນ ມີສະຖານທີ່ມໍລະດົກໂລກ, ການພັດທະນາການທ່ອງທ່ຽວ ແລະ ອື່ນໆ. ພ້ອມນັ້ນ, ສະຫາຍຍັງໄດ້ເຫັນດີເປັນເອກະພາບຕໍ່ການສະເໜີຂອງເລຂາພັກແຂວງຫຼວງພະບາງ ທີ່ຈະຊຸກຍູ້ໃຫ້ການນຳ ແລະ ວິຊາການທັງສອງແຂວງ ໄດ້ມີການໄປມາແລກປ່ຽນບົດຮຽນກັນໃນຕໍ່ໜ້າ. ທັງຈະສືບຕໍ່ຊ່ວຍບຳລຸງກໍ່ສ້າງພະນັກງານການນຳ ແລະ ນັກສຶກສາແຂວງຫຼວງພະບາງ ຕາມບົດບັນທຶກຊ່ວຍຈຳທີ່ລົງນາມຮ່ວມກັນ. ພ້ອມນັ້ນ, ສະຫາຍໄດ້ສະເໜີໃຫ້ການນຳແຂວງຫຼວງພະບາງ ຊ່ວຍຊຸກຍູ້ໃຫ້ຂະແໜງອຸດສາຫະກຳ ແລະ ການຄ້າທັງສອງແຂວງ ໄດ້ມີການແລກປ່ຽນການວາງສະແດງ ແລະ ຈຳໜ່າຍສິນຄ້າຜະລິດຕະພັນທີ່ເປັນເອກະລັກຂອງທັງສອງແຂວງໃນໂອກາດທີ່ເໝາະສົມ ແລະ ຈະສືບຕໍ່ຊຸກຍູ້ບັນດານັກລົງທຶນເຂົ້າມາສຶກສາ ທັງລົງທຶນພັດທະນາແຂວງຫຼວງພະບາງໃນຕໍ່ໜ້າ. ໄດ້ມີກອງປະຊຸມທາບທາມຮ່າງດຳລັດວ່າດ້ວຍກຳລັງກອງຫຼອນ ແລະ ກຳລັງປ້ອງກັນຕົວ ທີ່ກອງບັນຊາການຂອງທາງທະຫານແຂວງບໍລິຄຳໄຊ. ໃນພິທີໄດ້ຮັບຟັງການຜ່ານຮ່າງດຳລັດວ່າດ້ວຍກຳລັງກອງຫຼອນ ແລະ ກຳລັງປ້ອງກັນຕົວ, ເຊິ່ງປະກອບມີເກົ້າພາກ, 11 ໝວດ, 68 ມາດຕາ ແລະ ຄຳຖາມເຈາະຈິມ. ຈາກນັ້ນ, ຜູ້ແທນກອງປະຊຸມໄດ້ຜັດປ່ຽນກັນຂຶ້ນປະກອບຄຳຄິດເຫັນໃສ່ຮ່າງດຳລັດ ເພື່ອກຳນົດເອົາຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ການກວດກາວຽກງານກຳລັງກອງຫຼອນ ແລະ ກຳລັງປ້ອງກັນຕົວ ເພື່ອໃຫ້ສອງກຳລັງດັ່ງກ່າວມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ, ມີແບບແຜນທັນສະໄໝ, ແນໃສ່ເຮັດສຳເລັດໜ້າທີ່ໃນການເຄື່ອນໄຫວວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ພາຍໃນບ້ານ, ສຳນັກງານ, ອົງການ, ລັດວິສາຫະກິດ, ໂຮງຈັກ, ໂຮງງານທີ່ເປັນຂອງລັດໃຫ້ມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕອນທ້າຍ, ສະຫາຍປະທານຍັງໄດ້ສະຫຼຸບຄືນ ແລະ ຕີລາຄາຕໍ່ກັບການປະກອບຄຳຄິດເຫັນຈາກຜູ້ແທນກອງປະຊຸມຢ່າງກົງໄປກົງມາດ້ວຍຄວາມຮັບຜິດຊອບສູງ, ສ້າງສັນ, ສົມເຫດສົມຜົນ, ເຮັດໃຫ້ກອງປະຊຸມທາບທາມຮ່າງດຳລັດຄັ້ງນີ້ເຕັມໄປດ້ວຍຄວາມໝາຍ, ຄວາມສຳຄັນ ແລະ ມີເນື້ອໃນຄົບຖ້ວນສົມບູນຍິ່ງໆຂຶ້ນ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້, ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.